ຖືວ່າເພິ່ນກໍມັກເນາະ ໃນເມນູນ້ອງເນາະ. ສາວນິດກໍຍັງມັກ. ວ້າ ສາວນິດກໍຍັງມັກບໍ່? ໂດຍ ກິນກັບນ້ອງເພິ່ນເລີຍຕິ ສາວນິດ ຊີມເບິ່ງ. ນ້ອງເພິ່ນເດ້ເນາະ. ນ້ຳ ເອົາໃຫ້ນ້ອງເພິ່ນກິນເຂົ້າເລີຍ ສາວນ້ອງເນາະ. ແມ່ນ ອີ່ຕົນນ້ອງເພິ່ນເນາະ. ນັ່ງທາງພຸ້ນຕິ ແມ່ນ ນັ່ງລະສະຫຼຽງຕິ ນິດຈັກວ່າຊິໄດ້ ນ້ອງນ້ອຍເພິ່ນເອີ້ນປານນີ້ພີ່ນ້ອງເນາະ. ສາວນິດມາແຕ່ລະເທື່ອບໍ່ເຄີຍຂຶ້ນຮອດພຸ້ນພີ່ນ້ອງເນາະ. ນັ່ງແຕ່ຫ້ວຍໝ່ອງບັນໄດພີ່ນ້ອງເນາະ. ນີ້ອາຫານເພິ່ນພີ່ນ້ອງ. ວ້າ ພີ່ສາວໜູນາເພິ່ນ. ສະບາຍດີອີກຄັ້ງເດີ ນ້ອງສາວນິດ. ມາຖ້າເດ້ ມາຖ້ານ້ອງເພິ່ນ ມາຖ້ານ້ອງໃໝ່ເພິ່ນ. ນີ້ພີ່ນ້ອງເອີຍ ພີ່ນ້ອງເອີຍ ຕອນນີ້ກະຕາເວັນ 6 ໂມງແລງພີ່ນ້ອງເອີຍ. ຊ່ວງນີ້ກະນ້ອງສາວໃໝ່ເພິ່ນກຳລັງກັບຈາກງານ ຈາກຂາຍນ້ຳມັນເນາະ ນ້ອງສາວນິດ. ໂດຍ. ສະບາຍດີນ້ອງສາວນິດ. ໂດຍ ສະບາຍດີເດີ. ໂດຍ. ໂດຍ. ພໍດີມາມື້ນີ້ເນາະ ລອບຄ່ຳພໍ້ນ້ອງເພິ່ນເນາະ. ໂດຍ. ມາແຕ່ລະເທື່ອກໍບໍ່ພໍ້ນ້ອງໃໝ່ເພິ່ນເນາະ. ໂດຍ ເພາະວ່າທາງນ້ອງເພິ່ນກໍໄປຫາຂາຍນ້ຳມັນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ໄປຮັບຈ້າງຮັບບາຍເພິ່ນ ຖ້າວ່າບໍ່ໄປກໍບໍ່ມີ. ໂດຍ. ເນາະ ເພິ່ນກໍເສົາຫຼັກ ຄັນວ່າແລ້ວກໍຊ່ອຍໃນຄອບໃນຄົວເພິ່ນນີ້ແຫຼະ. ໂດຍ. ໂດຍ. ທາງນ້ອງນ້ອຍເພິ່ນກະແຕ່ງກິນແຕ່ງຢາແຫຼະ ເຮັດພາເຂົ້າພາແລງ ຖ້ານີ້ແຫຼະ ຖ້າເອື້ອຍມາ. ໂດຍ. ໂດຍ ພໍດີພໍ່ໄປຮັບເອົາມາ ແລ້ວກະນ້ອງນ້ອຍໄປຕ້ອນຮັບເອົາເອື້ອຍມາເລີຍ. ໂດຍ. ໂດຍ. ສະບາຍດີນ້ອງໃໝ່. ດົນແລ້ວບໍ່ໄດ້ເຫັນໜ້າເຫັນຕານ້ອງໃໝ່ເພິ່ນເນາະ. ສະບາຍດີເດີນ້ອງສາວນ້ອຍ. ສະບາຍດີ. ທັງສອງສາວເນາະ ສາວເອື້ອຍ ສາວນ້ອງເພິ່ນ ສາວນິດ. ໂດຍ. ເປັນຈັ່ງໃດລະ ເມື່ອຍບໍ່ ໄປເຮັດວຽກມື້ນີ້? ເມື່ອຍ. ໂດຍ. ກິນເຂົ້າມາແລ້ວບໍ່ນີ້ຫະ? ຍັງ. ຍັງ. ໂອ້ ຖືວ່າຄາບແລງນີ້ມາກິນເຂົ້າຢູ່ເຮືອນເນາະ. ໂດຍ. ມີແຕ່ຄາບທ່ຽງກິນເຂົ້ານຳເພິ່ນເນາະ. ແມ່ນແລ້ວ. ໂດຍ. ໜາວບໍ່ລະ? ໜາວ. ຊ່ວງນີ້ກໍອາກາດໜາວແດ່ເນາະ ນ້ອງສາວນິດເນາະ. ໂດຍ. ເພາະວ່າອາກາດຊິໜາວໆແດ່ ທາງນ້ອງ. ແມ່ນ. ຄູ່ມື້ຊ່ຳນີ້ ຄູ່ເທື່ອ ເວລານີ້ ເວລາເດີມເນາະ. ໂດຍ. ຖືວ່າ 6 ໂມງແມ່ນມາຮອດເຮືອນເນາະ. ໂດຍ. ເຊີ ພີ່ນ້ອງເອີຍ. 7 ໂມງເຊົ້າ 6 ໂມງແລງ ພີ່ນ້ອງເອີຍ. ໂດຍ. ນ້ອງນ້ອຍເຮັດຫຍັງກິນແລງຖ້າເອື້ອຍເພິ່ນນະ? ຕຳແຈ່ວປາກະເຕົາ. ເອີ ກັບຜັກ. ໂດຍ ໂດຍ. ໂດຍ. ທາງນ້ອງໃໝ່ ເຮັດໜາວກໍອາບ. ໂດຍ. ໂດຍ. ຖືວ່າມື້ນີ້ຫັ້ນນ້ອງເພິ່ນແຕ່ງ ສ່ວນໜຶ່ງກໍໃຫ້ຊ່າງເພິ່ນເນາະ. ໂດຍ. ແລະອີກກໍສ່ວນໜຶ່ງກໍແບ່ງໄວ້ໃຫ້ນ້ອງໃໝ່ເພິ່ນ. ໂດຍ. ເພິ່ນແບ່ງປາໃຫ້ເອື້ອຍເພິ່ນອີກເນາະ. ຕຳປາກະເຕົາມື້ນີ້ພີ່ນ້ອງເອີຍ. ຈະໄດ້ລະ ແຕ່ງພາເຂົ້າຖ້າເອື້ອຍໃໝ່ບໍ່? ແມ່ນ. ໂອ້ ຊ່າງເພິ່ນກິນຮຽບຮ້ອຍແລ້ວເນາະ. ແມ່ນ. ອໍ ຖືວ່າຊ່າງເພິ່ນກໍກັບຮຽບຮ້ອຍແລ້ວເນາະ. ໂດຍ. ພີ່ນ້ອງເອີຍ ຕອນນີ້ກໍນ້ອງນ້ອຍເພິ່ນແຕ່ງພາເຂົ້າຖ້ານ້ອງໃໝ່. ໂອ້ ສະບາຍດີອີກຄັ້ງນ້ອງໃໝ່. ຫິວແລ້ວບໍ່ເຂົ້າລະ? ໂອ້ 6 ໂມງເນາະ ເພື່ອມາຮອດພໍດີກິນເຂົ້າກິນນ້ຳເລີຍເນາະ. ນ້ອງກໍແຕ່ງພາເຂົ້າຖ້າພີ່ນ້ອງເອີຍ ເປັນຫ່ວງເອື້ອຍ ໄປເຮັດວຽກເຮັດງານມາເນາະ. ສາວນິດ ເຮັດຫຍັງກິນຫັ້ນນ້ອງນ້ອຍ? ຕຳແຈ່ວປາກະເຕົາກັບລວກຜັກ. ເອີ ຕຳແຈ່ວປາກະເຕົາລວກຜັກພີ່ນ້ອງ. ໂດຍ. ເອື້ອຍໃໝ່ມັກບໍ່ແບບນີ້? ມັກ. ມັກບໍ່? ອໍ. ເອີ ມັກ. ຖືວ່າເພິ່ນກໍມັກເນາະ ໃນເມນູນ້ອງເນາະ. ສາວນິດກໍຍັງມັກ. ວ້າ ສາວນິດກໍຍັງມັກບໍ່? ໂດຍ. ກິນກັບນ້ອງເພິ່ນເລີຍຕິ ສາວນິດ ຊີມເບິ່ງ. ນ້ອງເພິ່ນເດ້ເນາະ. ນ້ຳ ເອົາໃຫ້ນ້ອງເພິ່ນກິນເຂົ້າເລີຍ ສາວນ້ອງເນາະ. ແມ່ນ. ອີ່ຕົນນ້ອງເພິ່ນເນາະ. ນີ້ອາຫານເພິ່ນພີ່ນ້ອງ. ວ້າ ພີ່ສາວໜູນາເພິ່ນ. ສະບາຍດີອີກຄັ້ງເດີ ນ້ອງສາວນິດ. ມາຖ້າເດ້ ມາຖ້ານ້ອງເພິ່ນ ມາຖ້ານ້ອງໃໝ່ເພິ່ນ. ສະບາຍດີຄືກັນເດີ ສະບາຍດີອີກລອບນ້ອງສາວນິດ. ໂດຍ. ຂໍອະນຸຍາດເດີ. ແມ່ນ ແຈ່ວປາກະເຕົາ. ນ້ອງສາວນ້ອຍເພິ່ນແຕ່ງຖ້າເອື້ອຍເນາະ ສາວນິດ. ໂດຍ. ໂດຍ. ພີ່ນ້ອງ ນ້ອງໃໝ່ກິນເຂົ້າພີ່ນ້ອງ. ເອີ້ນສາວໜູນາກິນນຳແລ້ວບໍ່ ນ້ອງນ້ອຍ? ມາເດີ ສາວໜູນາກິນເຂົ້ານຳກັນ. ເຊີນແຊບເດີ ນ້ອງສາວນ້ອຍກັບນ້ອງສາວໄໝ. ໂດຍ. ເປັນຫ່ວງນ້ອງເພິ່ນມາແຕ່ເຮັດວຽກເຮັດງານ ມີເມື່ອຍເນາະ ສະໜິດ ຫິວເຂົ້າອີກ. ໂດຍ. ຫິວເຂົ້າແຮງເພິ່ນວ່າ ນ້ອງສາວໄໝເພິ່ນວ່າ ບໍ່ທັນໄດ້ອາບນ້ຳເນາະ ກິນເຂົ້າເລີຍເພິ່ນວ່າ. ບໍ່ໄດ້ອາບ ມັນໜາວ. ໂອ້ ອາກາດໜາວແຮງເພິ່ນວ່າເນາະ ສະໜິດ. ໂຕປັ່ນເບິດ ອາບບໍ່ໄດ້. ໂດຍ. ມື້ອື່ນເຊົ້າອາບ. ໂດຍ ໂດຍ ເພາະວ່າອາກາດທາງພີ້ກະຊ່ວງແລງໆ ຈັ່ງຊີ້ກະອາກາດໜາວເນາະ ນິດເນາະ. ໂດຍ. ອາກາດເຢັນແຮງ ນີ້ໄຄແຕ່ວ່າບໍ່ລົມເນາະ ຖ້າລົມນີ້ ໂອ້ຍ ບໍ່ໃຫ້ເວົ້າເລີຍໂລດແຫຼະ ຄວາມໜາວ. ເອີ້ນ FC ມາກິນເຂົ້ານຳຕິລະ. ມາເດີ ພໍ່ແມ່ FC ມາກິນເຂົ້ານຳກັນເດີ. ໂດຍ. ໂດຍ. ນ້ອງໄໝຫິວເຂົ້າແຮງ ແຊບເດີພີ່ນ້ອງ ແຈ່ວປາກະເຕົາ ຕອນນີ້ຍັງມັກຢູ່ນະເພິ່ນ. ຈ້ຳແຈ່ວປາກະເຕົາ ນ້ອງສາວນ້ອຍ ສີມືນ້ອງສາວນ້ອຍເພິ່ນເນາະ ມື້ນີ້ເນາະ ນ້ອງສະໜິດເນາະ. ໂດຍ. ພໍ່ແມ່ໄປໃສລະ? ຫິວເຂົ້າແຮງເນາະ ພໍ່ແມ່ເດໄປໃສ? ຢູ່ລຸ່ມ. ຢູ່ລຸ່ມເພິ່ນບໍ່? ໂດຍ. ເອີ ເພິ່ນບໍ່ທັນອັນນີ້ບໍ່? ເພິ່ນບໍ່ທັນໄດ້ກິນເຂົ້າບໍ່? ແມ່ລາວຍັງເຂົ້າຢູ່ນຳ. ເອີ. ແຕ່ລະມື້ກິນແຈ່ວປາກະເຕົາ ທີ່ກະແຈ່ວໝາກເຜັດ. ແມ່ນ. ດາລາພີ່ນ້ອງເອີຍເນາະ ແຕ່ມື້ນີ້ນີ້ກະດີເຕີບເດ້ພີ່ນ້ອງ ກິນແຈ່ວປາກະເຕົາ. ຖືວ່າມື້ນີ້ກະໂຊກດີເນາະ ນິດເນາະ ທີ່ວ່າໄດ້ພໍ້ນ້ອງໄໝເພິ່ນ ໂດຍ ກັບຈາກວຽກຈາກງານເນາະ. ໂດຍ. ແຕ່ລະມື້ນີ້ນ້ອງເພິ່ນໄປເຮັດໄປງານຄູ່ມື້ພີ່ນ້ອງເອີຍເນາະ ໂດຍ ບໍ່ໄດ້ອັບເດດໃຫ້ພີ່ໃຫ້ນ້ອງເບິ່ງ ໄປຂາຍນ້ຳມັນພີ່ນ້ອງ ເດີນທາງໄກເຕີບ ຄ່ຳແລງມາເພິ່ນຈັ່ງໄດ້ມາເຮືອນພີ່ນ້ອງ. ໂດຍ. ນ້ອງນ້ອຍຫາກໍຕຳໄດ້ຫັ້ນ ຄັ້ງໃໝ່ ຄັ້ງແລກເພິ່ນວ່າເນາະ ຄັ້ງແລກຕຳປາກະເຕົາ. ແມ່ນ. ສຸຄົນສຸວ່າບໍ່ຮູ້ສູດເນາະ ການຕຳປາກະເຕົາ. ໂດຍ. ສ່ວນຫຼາຍກໍມີແຕ່ວ່ານ້ອງນ້ອຍເພິ່ນວ່າຕຳແຈ່ວປາແດກເນາະ ນ້ອງນ້ອຍເນາະ. ແມ່ນ. ບໍ່ທັນໄດ້ເຄີຍຕຳແຈ່ວປາກະເຕົາ ກໍຖາມກັນເລີຍຢູ່ໃດ ຕອນທີ່ວ່າຕຳແຈ່ວປາກະເຕົາກໍໄດ້ ເພິ່ນວ່າຢາກເຮັດລ້ຽງຊ່າງແດ່ ແລ້ວກໍໃຫ້ນ້ອງສາວໄໝເພິ່ນແດ່ ໃຫ້ເອື້ອຍເພິ່ນ ເພິ່ນວ່າເນາະ ນ້ອງສາວນິດເນາະ. ໂດຍ. ໃສ່ຕົ້ນເພິ່ນເນາະ ເຮັດມາຕະມຸຕະມິເນາະ. ລອບເດິກເດ້ ສຽງກໍມີແດ່ແລ້ວເນາະ ຈົນ 7-8 ໂມງແຕ່ວ່າ ແມ່ນ 7 ໂມງເລີຍ. ໂດຍ. 7 ໂມງກວ່າໆເລີຍ. ນ້ອງໄໝໄປເຮັດງານມື້ນີ້ ໄດ້ກິນຫຍັງກັບເຂົ້າ? ຕຳບັກຫຸ່ງ. ກິນຕຳບັກຫຸ່ງໄປເລີຍ. ນ້ອງສາວໄໝເພິ່ນກິນເຂົ້າກັບຕຳບັກຫຸ່ງ. ໂດຍ. ເພາະວ່າທາງນ້ອງນ້ອຍເພິ່ນກະຮັບແຂກມື້ນີ້ ໄປກິນຊ່ອຍພໍ່ຊ່ອຍແມ່ຢູ່ເຮືອນ ລ້ຽງຊ່າງເພິ່ນວ່າ. ໂດຍ. ໂດຍ. ເປັນເສົາຫຼັກຄອບຄົວພີ່ນ້ອງເອີຍເນາະ ນ້ອງໄໝເພິ່ນກໍໄດ້ສູ້ຊົນ ແຕ່ລະມື້ນີ້ເພິ່ນຕ້ອງບໍ່ຄ່ອຍຊິໄດ້ຢູ່ເຮືອນດອກພີ່ນ້ອງເນາະ. ຖ້າຊິເວົ້າລວມແລ້ວ ເພິ່ນກໍເປັນແມ່ຜູ້ທີສອງເນາະ. ໂດຍ ເປັນເອື້ອຍ ເພິ່ນໄປຂາຍນ້ຳມັນແຕ່ລະເທື່ອ ແບກພາລະ. ໂດຍ. ພໍ່ແມ່ກິນເຂົ້າເດິກເຕີບບໍ່ລະບໍ່? ເດິກ ບາງມື້ກໍບໍ່ໄດ້ກິນ ບາງມື້ກໍບໍ່ໄດ້ກິນ. ໂອ້ ຖ້າວ່າຂອງກິນມີບໍ່ຫຼາຍກໍໃຫ້ລູກກິນກ່ອນເນາະ ໃຫ້ລູກກິນ ໂດຍ ແມ່ກັບພໍ່ອົດເນາະ. ເທິງເຮືອນພຸ້ນບໍ່? ໂດຍ. ນ້ອງອີ່ຫຍັງເກາະຊື່ເພິ່ນ? ທິບພະສຸດາ ທິບພະສຸດາ ນ້ອງທິບພະສຸດາ ນ້ອງທິບພະສຸດາ ກິນເຂົ້າເດີຫຼ້າເດີ. ນອນລະບໍ່? ຄືຊິນອນລະ ນ້ອງຫຼ້າ ນອນແລ້ວ 7 ໂມງ. ໂດຍ. 7 ໂມງແລງແຫຼະ. ໂດຍ. ວ່ານ້ອງເພິ່ນກໍມີການທີ່ວ່າຕື່ນແຕ່ເຊົ້າໄປໂຮງຮຽນນີ້ເດ້. ໂດຍ. ມື້ນີ້ນ້ອງເພິ່ນກໍໄປໂຮງຮຽນ ແຕ່ວ່ານ້ອງນ້ອຍ. ໂດຍ. ໂອ້ ນ້ອງທິບສຸດາເພິ່ນ ພາະວ່າເພິ່ນກະເປັນຄົນທີ່ວ່າເຂີນເນາະ ສາວນິດເນາະ ບໍ່ຫັນເຂົ້າກ້ອງນ້ອງເພິ່ນ. ໂດຍ ທີ່ວ່າບ່າວຕຽງເພິ່ນມາຖ່າຍກໍຍັງນ້ອງອັນນັ້ນເດ້ ອາຍ. ໂດຍ. ຊ່ວງນີ້ອາກາດໜາວເດ້ເນາະ. ແມ່ນ. ນ້ອງເພິ່ນມາແຕ່ຂາຍນ້ຳມັນກໍອາບນ້ຳບໍ່ໄດ້ພີ່ນ້ອງ ເພິ່ນວ່າ. ເອົາຈົນຖ້ວຍປິ່ນເລີຍໂລດນ້ອງ. ນ້ອງນ້ອຍພະລັງແຮງເນາະ ນ້ອງນ້ອຍເນາະ. ເອົາຈົນຖ້ວຍປິ່ນເລີຍນ້ອງນ້ອຍ ຫິວເຂົ້າແຮງເນາະ ເພິ່ນກໍໄດ້ ນັ່ງຖ້າແນມທາງເອື້ອຍມາຢູ່ເນາະ ສາວນິດ. ໂດຍ. ສຽງຫຍັງຮ້ອງທາງພີ່ນ້ອງນ້ອຍເອີຍ ຈີດໆ ຢູ່ ຊິແມ່ນສຽງໜູພີ່ນ້ອງເອີຍເນາະ ມັນມືດຄັກ. ເປັນຫຍັງສາວນິດ? ເຈັບຄໍແດ່. ອໍ. ໂດຍ ເພາະວ່າໜາວຄືນ້ອງໄມ້ວ່າແຫຼະ ເຢັນ ອາກາດມັນເຢັນເນາະ. ໂດຍ. ຫົວຫຍັງນ້ອງນ້ອຍຄົນນີ້ ຫົວຂວັນຖ້ວຍປິ່ນເພິ່ນວ່າລະ ພະລັງແຮງຂະໜາດເນາະ. ພະລັງນ້ອງນ້ອຍແຮງ ເອົາຈົນຖ້ວຍປິ່ນເລີຍເນາະ. ໂດຍ. ນ້ອງໄມ້ເພິ່ນກໍອັນນີ້ພີ່ນ້ອງ. ເອົ້າ ເບິດເດ ຫິວເຂົ້າແຮງເນາະ ສາວນາ. ແມ່ນ ຕົ້ມຜັກນ້ອງນ້ອຍມື້ນີ້ຖືວ່າແຊບແຮງເນາະ ນ້ອງນ້ອຍເນາະ. ແມ່ນ. ກິນເບິດຈັ່ງຊີ້ຫັ້ນ ແບ່ງໄວ້ໃຫ້ລະບໍ່ ພໍ່ກັບແມ່? ແບ່ງແລ້ວ. ໂອ້ ຢ້ານວ່າບໍ່ໄດ້ແບ່ງໃຫ້ເພິ່ນ ພີ່ນ້ອງເອີຍ. ອີ່ຕົນເພິ່ນຄືກັນເນາະ ເດິກດື່ນບໍ່ທັນໄດ້ກິນເຂົ້າເນາະ ນ້ອງນິດເນາະ. ໂດຍ. ກິນເຂົ້າຈ້ຳແຈ່ວປາກະເຕົ້າ. ໂດຍ. ບັດນີ້ເຮົາບໍ່ມີຄຳ. ໂອ້ ກິນນ້ຳ ເຄີຍກິນນ້ຳບໍ່ລະບໍ່? ໂດຍ ຊິກິນນ້ຳ. ອໍ. ອີ່ມແລ້ວບໍ່ລະ? ອີ່ມແລ້ວ. ອໍ ຖືວ່ານ້ອງເພິ່ນກິນເຂົ້າອີ່ມແລ້ວບໍ່ ແລ້ວກໍກິນນ້ຳເທື່ອດຽວເນາະ ສາວນິດເນາະ. ປະສາວໜູນາປະຕ່າງອີກໄດ໋ ກິນເຂົ້າມາກິນນ້ຳນຳເລີຍ ກິນເຂົ້າກິນນ້ຳຕະຫຼອດຈັ່ງຊັ້ນອີກໄດ໋. ລອງເລີຍບໍ່? ແມ່ນ ລອງເລີຍ ລອງເລີຍໄດ໋. ແມ່ນ ລອງຕະຫຼອດ. ອີ່ມແລ້ວບໍ່ ນ້ອງນ້ອຍກໍໄດ້? ອີ່ມ. ຄືວ່າອັດຕິບອັດຫຍັງຢູ່. ໂດຍ. ພີ່ນ້ອງເອີຍເນາະ. ຖືວ່າຕອນນີ້ນ້ອງເພິ່ນກະກິນເຂົ້າກິນນ້ຳອີ່ມຮຽບຮ້ອຍແລ້ວເນາະ. ໄມ້ນ້ອງນ້ອຍຈັດການອາຫານເມນູຄາບແລງພີ່ນ້ອງເອີຍເນາະ ສາວໜູນາ. ໂດຍ ແມ່ນ. ບໍ່ເຫຼືອ ບໍ່ເຫຼືອຫຍັງເລີຍ. ໂດຍ. ຍັງເຫຼືອກ້ອຍໜຶ່ງສະໜິດ. ເຫຼືອແຕ່ແຈ່ວ. ເຫຼືອແຕ່ແຈ່ວ ເພາະວ່າຂອງແກ້ມໝົດ ເນາະ ນ້ອງນ້ອຍຕຳມື້ນີ້ເນາະ. ແຊບ. ໂດຍ. ມັກແຮງບໍ່? ມັກ. ມັກແຮງ. ມື້ໜ້າບອກນ້ອງນ້ອຍຕຳອີກຕິ ບອກນ້ອງນ້ອຍເບິ່ງ. ມື້ໜ້າຕຳໃໝ່ອີກເດີ. ໂດຍ. ບໍ່ແມ່ນໝົດແລ້ວບໍ່ລະ? ປາ. ແມ່ນ ປາກະເຕົ້າຫັ້ນ. ເບິດແລ້ວ. ໂອ້ ມື້ນີ້ນ້ອງຕຳແຊບຫຼາຍແຈ່ວນີ້ ມື້ໜ້າຕຳໃຫ້ກິນອີກເດີທຸກມື້. ໂດຍ. ເພາະວ່າເອື້ອຍມັກແຮງເນາະ. ໂດຍ ມັກແຮງ. ຄັ້ງແລກບໍ່ທີ່ວ່າເຫັນນ້ອງນ້ອຍເພິ່ນຕຳແຈ່ວໃຫ້ກິນ? ຄັ້ງແລກ. ຕຳແຈ່ວປາກະເຕົ້າ. ໂດຍ. ໂອ້. ແຕ່ລະມື້ເດ້ໃຜເຮັດກິນຊະ? ບາງທີກະຂ້ອຍ ບາງທີກະນ້ອງ ບາງທີກະແມ່. ເອົາ ປ່ຽນກັນເຮັດເນາະ. ໂດຍ. ທາງນ້ອງນ້ອຍນ້ອງໄມ້ປ່ຽນກັນເຮັດກິນເນາະ. ອີງຕາມວ່າທັນເນາະ. ໂດຍ. ຜູ້ໃດທັນກະແມ່ນເຂົ້າຄົວ. ພີ່ນ້ອງເອີຍ. ມ້ຽນໄວ້ແມ່ນລະກະໂຕເຂົາ ບໍ່ໃຫ້ເພິ່ນຄ່ຳດົນໄດ໋. ສະນັ້ນກໍພໍ່ແມ່ທາງນ້ອງໄມ້ເພິ່ນນີ້ ພີ່ນ້ອງ ກິນເຂົ້າກິນນ້ຳເນາະ ສາວໜູນາ. ແມ່ນ. ເພາະວ່ານ້ອງໄມ້ເພິ່ນຫິວເຂົ້າແຮງ ພີ່ນ້ອງເອີຍເນາະ ເພິ່ນຕ້ອງກິນກ່ອນ. ໄປຄູ່ເຊົ້າເລີຍແບບນີ້ ພີ່ນ້ອງ. ກຳລັງປະມານເດືອນປາຍເນາະລະເນາະ ໄປຂາຍນ້ຳມັນເນາະ. ໂດຍ. ໂດຍ. ພໍດີເດືອນປາຍ ແມ່ນ ເຂົ້າໃຈເດືອນໜຶ່ງນີ້ເນາະ. ແມ່ນ ເພາະວ່າຄລິບກ່ອນສາວນິດມາຖ່າຍທາງນ້ອງນ້ອຍເພິ່ນ ສາວໜູນາກໍເປີດ ແມ່ນ ດັງແຮງ ຕອນນັ້ນມີງານເນາະ. ແມ່ນ ງານດອງເດ້. ໂດຍ. ຄລິບນັ້ນສາວນິດກໍບໍ່ໄດ້ເອົາລົງ ສາວໜູນາເອີຍ. ແມ່ນ. ໂດຍ. ມາອັບເດດທາງນ້ອງນ້ອຍເພິ່ນນີ້ແຫຼະພີ່ນ້ອງເອີຍ ໃຫ້ພໍ່ແມ່ FC ເບິ່ງນຳກັນ. ໂດຍ. ທາງນ້ອງນ້ອຍນ້ອງໄມ້ເພິ່ນພີ່ນ້ອງເນາະ ໃຊ້ຊີວິດແບບໃດແຕ່ລະມື້ເນາະ. ນ້ອງນ້ອຍຊ່ວງນີ້ນີ້ຄາວຽກຢູ່ເຮືອນເນາະລະເນາະ. ໂດຍ. ແບບຊ່ອຍວຽກພໍ່ແມ່. ແມ່ນ. ເລີຍບໍ່ໄດ້ໄປຮັບຈ້າງຮັບບາຍທາງນອກບໍ່? ໂດຍ. ຖືວ່າໃຫ້ເອື້ອຍໄປເນາະ. ໂດຍ. ປ່ຽນກັນຢູ່ ປ່ຽນກັນໄປ. ແມ່ນ. ຜູ້ນີ້ເດີ ສາວຫຼ້າ. ໂດຍ ນ້ອງໄມ້ເພິ່ນເນາະ. ໂດຍ. ນ້ອງໄມ້ເພິ່ນ ເປັນເສົາຫຼັກ. ໂອເຄ ພີ່ນ້ອງເອີຍ ຕອນນີ້ກະອີ່ຕົນນ້ອງເພິ່ນເນາະ ນ້ອງເພິ່ນກະມາແຕ່ເມື່ອຍ ພີ່ນ້ອງເອີຍ. ຖືວ່າມື້ນີ້ກະເປັນມື້ທີ່ວ່າໂຊກດີສຸດເດ້ເນາະ ສາວນິດເນາະ. ໂດຍ. ທີ່ວ່າໄດ້ພໍ້ນ້ອງໄມ້ເພິ່ນມາແຕ່ວຽກ ພີ່ນ້ອງເອີຍ ກຳລັງມາຮອດ ຊ່ວງທີ່ວ່າພໍດີ 6 ໂມງ 6 ໂມງກວ່ານີ້ແຫຼະເນາະ ເນາະ ເພື່ອມາຮອດເຮືອນ. ໂດຍ. ພີ່ນ້ອງເອີຍ ນ້ອງເພິ່ນກະສູ້ຊີວິດຂະໜາດເນາະ ແບກພາລະ ຄັນຊິວ່າຈັ່ງໜຶ່ງກະໄປຫາເງິນຫາຄຳນີ້ແຫຼະເນາະ. ໂດຍ. ເພື່ອຢາກມາສ້າງເຮືອນໃຫ້ມັນແລ້ວເນາະ. ແມ່ນ. ດີໃຈບໍ່ລະມື້ນີ້ ຊ່າງເພິ່ນມາເຮັດເຮືອນ? ດີໃຈ. ພີ່ນ້ອງເອີຍ ຖືວ່ານ້ອງເພິ່ນກະດີໃຈເນາະ ນ້ອງສາວນ້ອຍກະດີໃຈເນາະຫຼະເນາະ. ໂດຍ. ທີ່ວ່າຊ່າງເພິ່ນເລີ່ມສືບຕໍ່ປະຕິບັດເນາະ ທີ່ວ່າໄດ້ຕັດຫຼັງເຮືອນແລ້ວເພິ່ນວ່າ ຕອນນີ້ກະໄດ້ ໂອເຄ ພີ່ນ້ອງເອີຍ ກ່ອນອື່ນກະຊິໄດ້ໃຫ້ນ້ອງເພິ່ນພັກຜ່ອນກ່ອນ ພີ່ນ້ອງເອີຍ ເພາະວ່າຕອນນີ້ກະເດິກແລ້ວເນາະ ສາວນິດເນາະ. ແມ່ນ. ກ່ອນອື່ນກະກາບຂອບອົກຂອບໃຈພໍ່ແມ່ FC ເບິດສູ່ໝ່ອງສູ່ບ່ອນເດີ ທີ່ເຂົ້າມາຮັບເບິ່ງຮັບຊົມຄລິບນ້ອງນ້ອຍກັບນ້ອງໄມ້ເພິ່ນເນາະ. ໂດຍ. ຂໍອວຍໄຊໃຫ້ພອນ ໃຫ້ພໍ່ແມ່ FC ເບິດສູ່ຜູ້ສູ່ຄົນ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ຫຼັບໄດ້ເງິນໝື່ນ ຕື່ນໄດ້ເງິນລ້ານເດີ. ມື້ນີ້ກະສາວໜູນາພ້ອມດ້ວຍທີມງານເນາະ ພ້ອມດ້ວຍນ້ອງສາວນິດ. ໂດຍ. ພ້ອມດ້ວຍນ້ອງສາວນິດ ແລ້ວກະນ້ອງສາວນ້ອຍ ນ້ອງສາວໄມ້ເນາະ ຊິໄດ້ຂໍໂຕກ່ອນເດີພີ່ໆນ້ອງໆ ພໍ້ກັນຄລິບຕໍ່ໄປເນາະ. ໂດຍ. ໂອເຄ ບາຍບາຍ. ສະບາຍດີ ບາຍບາຍ.